ໜ່ວຍຈັກໃດ. ເອົ້າ ມາບາດນີ້ ໃຜບັດມາປູສາດແຖວນີ້ບາດ ພີ່ນ້ອງເອີຍ. ປາດໂທ້ ເຂົ້າອ້າຍດອນປູສາດ. ພີ່ນ້ອງເອີຍ ເປີດພາບມາບາດນີ້ ປາດໂທ້ ເຂົ້າມາຫາທາງອ້າຍດອນບາດນີ້ ອັນກະເທີບລາວ ພີ່ນ້ອງເນາະ. ໂອ້ ໃຫຍ່ ພີ່ນ້ອງເອີຍເນາະ. ມາເບິ່ງເດີ ຕົວຈິງໃຫຍ່. ໂອ້ ເຮັດເອງເລີຍບໍ່ນີ້ຫະ? ເຮັດທ່າອ້າຍ ເຮັດທ່າ ເຮັດອ້າຍ. ຍໍຜູ້ດຽວໃສ່ຜູ້ດຽວເລີຍ. ໂດຍ. ອໍ ເພິ່ນ ໂຕ ຢູ່ບ້ານເຮົາມາ. ເອົາ ສະບາຍດີພີ່ນ້ອງແດ່. ໂດຍ ສະບາຍດີ. ໂອ້ ພີ່ນ້ອງເອີຍເນາະ ກະກັບບ້ານກໍຫຼາຍມື້ເຕີບ ພີ່ນ້ອງເອີຍ ບໍ່ໄດ້ເຂົ້າມາຫາທາງອ້າຍດອນເພິ່ນກໍສີ່ຫ້າມື້ແລ້ວໄດ໋ນີ້. ກ່ອນອື່ນກໍຂໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ບໍ່ວ່າຊິຢູ່ໃກ້ຢູ່ໄກ ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມ. ໂອ້ ໄກ່ລາວ ພີ່ນ້ອງເອີຍ ຮູ້ແລ້ວບໍ່ໄກ່ເຈົ້ານີ້? ຄຸ້ນແລ້ວບໍ່? ຍັງແຮຢູ່ ຍັງແຮຢູ່ບໍ່? ໂດຍ. ໂອ້ຍ ຕົ້ມໄປຫຍັງຊະ ວ່າຢອກ ວ່າຢອກ. ໂອ້ ພີ່ນ້ອງ ກວ້າງຄັກອີ່ຫຼີບາດນີ້ ມາບາດນີ້ ໂອ້ຍ ຄັກໆ ຄັກແລ້ວ ຄັກແລ້ວບາດນີ້. ແມ່ນ. ໂອ້ ໂຕ ໃຫຍ່ອີ່ຫຼີພີ່ນ້ອງເອີຍບາດນີ້. ແມ່ນ. ຄືປີກເລີຍພີ່ນ້ອງ ສ່ຳເປັດຄືປີກ ໄກ່ຄືປີກເລີຍບາດນີ້. ແມ່ນ. ໂຕນ້ອຍໆ ແຕ່ວ່າປີກໃຫຍ່ ຄື ໂອ້ ໂຕ ຈ້າງຊ່າງນຳບໍ່ນີ້ ຫຼືເຮັດສອງຄົນກັບອ້າຍເຈົ້າ? ໂອ້ ເປັນເສີຍສຸດເຈົ້າ. ເອົາ ເອົາ ຈັດໄປ ຈ້າງກໍເສຍເງິນເຮັດເອງເນາະ. ໂດຍ. ໂອ້ ຄັກເວີຍ ລາວເຮັດນີ້. ຕໍ່ໄມ້ ໄມ້ຊ່າງໃນຈຸດສຸມນີ້ບໍ່? ໄມ້ກະໂລນມາໃຫ້. ໂອ້ ໄມ້ທາງບ່າວກະໂລນ ພີ່ນ້ອງເນາະ. ໂດຍ. ທາງທີມງານທາງບ່າວນ້ອຍເຄີຍເອົາຫັ້ນແຫຼະ ພີ່ນ້ອງເອີຍ. ແມ່ນ. ທີມງານທີມດຽວນັ້ນແຫຼະ ທີ່ເພິ່ນເຄີຍສັ່ງ ເຄີຍສົ່ງ ເຄີຍຂົນມາ ແຕ່ລະຫຼັງຄາກໍມີແຕ່ເພິ່ນນັ້ນແຫຼະ ພີ່ນ້ອງເນາະ. ຕອກຂາວສີຍົວມັນບໍ່? ຕອກຂາວ ຕອກຂາວ ເຂົາເອີ້ນຂາວເນາະ. ໂດຍ. ເອົາ ຈັດໄປ. ໃສ່ຈັກແມັດອັນນີ້? ຫ່າງຈັກແມັດອັນນີ້? 70. 70 ບໍ່? ສັງກະສີເທົ່າໃດ? 10 ຟຸດ. 10 ຟຸດ ໂອເຄ. ໄປ ຈັດໄປ. ໄປໄດ້ຜັກເຂົາເກີດຢູ່ບໍ່? ມັນຍັງເກີດນະ ໝາກບວບຫຼືໝາກແຕງນະ? ແຕງ. ໝາກແຕງເນາະ. ແຕງ. ຜັກກາດຕົດບໍ່ນີ້? ແມ່ນ. ເອີ້ນຜັກກາດຕົດ ຜັກກາດຫຶ້ນຫັ້ນແຫຼະ ພີ່ນ້ອງເອີຍ. ຫຼາຍຄຳເວົ້າໄດ໋ ພາສາລາວເຮົາ ພີ່ນ້ອງເອີຍ. ເອົາ ຈັດໄປ. ໂອ້ ຄັກໆໆໆ. ຝົນຕົກເຊົ້ານີ້ເນາະ. ແມ່ນ. ມັນບໍ່ລື່ນບໍ່ ເຈົ້າຂຶ້ນໄປນະ? ບໍ່. ບໍ່ລື່ນເລີຍ. ແຫ້ງແລ້ວ ແຫ້ງແລ້ວ. ອໍ ຕໍ່ເນາະນະ. ໂດຍ. ຕັດບ່ອນຕໍ່ມັນ. ໂດຍ. ໃສ່ປາລົດມາໄທ. ໃສ່ຄົບສູດເລີຍ. ໂດຍ. ໂອເຄ ຈັດໄປ. ອໍ ຕ້ອງສັ່ງສະບາບ ບາງຄົນຍັງເດ້ລຸກຄຸກຄຸຍຢູ່ເນາະນະ ໃສ່ລົດໄຖໄວ້. ໂອ້ ສະບາຍບັນທ່ຽວ. ຮະ? ບໍ່ມີເຄື່ອງມືເນາະ. ບໍ່ມີໄຟເດ້. ບໍ່ມີໄຟ. ບໍ່ມີໄຟ. ເຄື່ອງມືອາດຊິມີຢູ່ນຳຊ່າງ ແຕ່ວ່າໄຟ ມີຢູ່ເນາະ ແນວຕັດມີຢູ່ ຢູ່ບ້ານ ຢູ່ບ້ານນະມີຢູ່. ໂດຍ. ແຕ່ວ່າໄຟບໍ່ມີເນາະ. ອ້າຍຊື້ໃຫ້. ບໍ່ມີແຕ່ໄຟ ບໍ່ມີໄຟຟ້າ ພີ່ນ້ອງເອີຍ. ເອົາ ຢ່າມັນ ຄ່ອຍເຮັດໄປ ຄ່ອຍເຮັດໄປ. ຊ່ວຍເຫຼືອ ພໍຈະໄດ້ແຜ່ນນະ. ແຜ່ນຫຍັງ? ແຜ່ນຊາກໃຫຍ່ແລ້ວ. ທີ່ ແຜ່ນໂຊລາເຊວບໍ່? ໂດຍ. ອໍ ຢາກໄດ້ເຕີມມັນໃຊ້ໄດ້ເນາະ. ໂດຍ. ໃຊ້ໄຟໄດ້ ໝໍ້ໄຟໄດ້ ວ່າພໍສະດວກນະ. ສະດວກຢູ່ ແຜ່ນໂຕໃຫຍ່ມັນ ຄືຊິຄັກຢູ່ ຄັນໄດ້ແຜ່ນໂຕໃຫຍ່ ໃຊ້ໄຟໄດ້ ໄດ້ ຫຼືວ່າເລື່ອຍ ອາດຊິໄດ້ຢູ່ ເລື່ອຍນ້ອຍໆນີ້. ວ່າບອກມາລາກໍສ່ຳນ້ອງຕຸ້ຍພໍແລ້ວຊັ້ນນະ. ແມ່ນ ສ່ຳນ້ອງຕຸ້ຍກໍຄືຊິໄດ້ຢູ່. ໄດ້ບໍ່ຊັ້ນບໍ່? ໄດ້ຢູ່ ໄດ້ຢູ່. ນ້ອງຕຸ້ຍຈັກແຜ່ນ ນ້ອງຕຸ້ຍນະ? ສອງແຜ່ນ. ແຜ່ນດຽວກໍພໍ. ແຜ່ນດຽວໃຊ້ສຳລັບນີ້ກໍໄດ້ຢູ່. ແຜ່ນດຽວໃຊ້ຢູ່ຜູ້ດຽວເນາະ. ອໍ ໂຕງົວສະບັງງາມແທ້ນະ ຈູງໄປໃສນະ? ໂອ້ ພີ່ນ້ອງເອີຍ ຈູງໄປຂາຍ ງົວງາມບັກງາມເລີຍ ງົວກວຽນເດ້ຫັ້ນເນາະ. ປາດໂຕ ພີ່ນ້ອງເອີຍ ງົວກວຽນພຸ້ນ ໂອ້ ໂຕບັກໃຫຍ່ເລີຍ ຈູງໄປຂາຍ. ຂ້ອຍເລື່ອຍມັນມີນ້ຳ ແມ່ນ ມັນຢາກຜືດໜ້ອຍໜຶ່ງ. ຄ່ອຍເລື່ອຍໄປພີ່ນ້ອງເອີຍ. ຄືນໃໝ່ບໍ່ ແມ່ລູກ ຄືນແລ້ວຍັງ? ຍັງ ວັນເສົາໄປນຳກັນເດີ. ໂດຍ. ໄປຮ່ວມງານ ໄປເຮັດຂອງກິນຊ່ອຍກັນ. ແມ່ນ ເຂົາຈັກໄປຢູ່. ສ່ວນທາງໄອດອນເພິ່ນໄປຮ່ວມງານນຳພີ່ນ້ອງເນາະ ໄປກິນເຂົ້າຢູ່ພຸ້ນ ຊ່ອຍວຽກເພິ່ນ. ເອົ້າ ຂາດແລ້ວບໍ່? ບໍ່ແພ້ພະຍາຍາມພີ່ນ້ອງເອີຍ ພະຍາຍາມ. ມື້ນີ້ໄປໃສເບິດທາງນີ້ ທາງໃນເຮືອນນີ້? ຍັງຢູ່ບ້ານ. ໂອ້ ຍັງທັນໄດ້ອອກມາແຕ່ນາ. ຢູ່ບ້ານ ນອນບ້ານ. ເຮັດຖ້າລາວກໍໄດ້ ທາງໄອດອນລາວເຮັດຖ້າ. ຮຶບ ເປັນໃດ ເຂົ້າກັນຢູ່ບໍ່ ໂຕນັ້ນເດ? ມັນເປັນວົງໝຸນ ເປັນກຸບເລີຍເນາະ ເນາະ. ໂດຍ ແບບນີ້. ແບບນີ້ ເລີຍຕັດອີກໜ້ອຍໜຶ່ງ. ຫ້ອງໄມ້ໃສ່ຂຶ້ນ ບໍ່ ລົບບໍ່ໄດ້ ເຫັນບໍ່? ບໍ່ມີສະຫວັນຊີເນາະ ບໍ່ແຕກດອກເນາະ. ເພາະວ່າສະຫວັນຊີວ່າໃຄແນ່ ໂອເຄ ໄດ້ຢູ່. ຕັດທີ່ນີ້ພໍດີ ເລືອກທີ່ນີ້ພໍດີ ມັນຕິດຕົວນີ້. ໂຕນີ້ເດຊະ ເປັນຈັ່ງໃດ ເບິ່ງແບບໂຕນີ້ກ່ອນ. ເບິ່ງແບບໂຕນີ້ລະເຮັດແນວໃດ? ໂອ້ ໂຕນີ້ມັນຍາວເລີຍໂຕນີ້. ໂອ້ ລາວຕໍ່ແບບຊີ້ໂຕນີ້ ຕໍ່ຕັດແບບຊີ້ນີ້ເນາະ. ເອົາຕຽງງອຍໂຕນີ້ເນາະ ຕຽງມາງອຍ. ໂອ້ ພີ່ນ້ອງ ພີ້ ຫຼັງຄາ. ຂາຍຸບກັນເນາະ ໃສ່ຍຸບ ຍຸບ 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 ມັນເປັນວົງມົນເດ້ ເປັນກຸບ ຊົງກຸບ. ໂອເຄ ປາໂຕ ພີ່ນ້ອງເອີຍ ມາບາດນີ້ໝາກກະຖິນພີ່ນ້ອງ. ໂອ້ຍ ຜູ້ທີ່ຄຸຍກັບບັກຫຸ່ງຄັກພີ່ນ້ອງເນາະ. ພຸ້ນ ໝາກຫຸ່ງທາງນັ້ນກະກຳລັງດິບໆເລີຍ ໂຕເຫີມກໍມີ ໂຕດິບກໍມີ. ໂອ້ ໝາກຫຸ່ງ ເບິ່ງມັນແດດກ່ອນພີ່ນ້ອງເນາະ. ບ່າວນ້ອຍຊິຕຳໝາກຫຸ່ງເຮືອນແມ່ຄຳຕາເພິ່ນ ມາຂໍນຳແມ່ດອນເພິ່ນນີ້ແຫຼະພີ່ນ້ອງເອີຍ ຈັກໜ່ວຍຈັກໃດ. ເອົ້າ ມາບາດນີ້ ໃຜບັດມາປູສາດແຖວນີ້ບາດພີ່ນ້ອງເອີຍ. ປາໂທ້ ເຂົ້າອ້າຍດອນປູສາດ ເພາະວ່າເນາະພີ່ນ້ອງ ເຂົ້າບໍ່ວ່າແມ່ນຫຍັງຄືກັນເນາະ ຖ້າຢູ່ຮົ່ມກົກມັນຈະອ່ອນແອ ມັນຈະອົວະ ພາສາລາວເຮົາເອີ້ນຕົ້ນອວບໆ ອົວະໆເນາະ ມັນອ່ອນ ມັນອວບ ມັນກໍເລີຍອ່ອນ ມັນກໍບໍ່ແຂງແຮງພີ່ນ້ອງ ແຕ່ງາມຢູ່ ແຕ່ມັນບໍ່ແຂງແຮງເນາະ ຕົ້ນ ແມ່ນຫຍັງກໍຢ່າພີ່ນ້ອງເນາະ ຖ້າວ່າຢູ່ຮົ່ມແລ້ວ ໂອ້ ບໍ່ແຂງແຮງປານໃດພີ່ນ້ອງ ກົກຫ່ຽວໆຂຶ້ນ ຕົ້ນມັນຈະລຽວໆຂຶ້ນໄປ. ແຕ່ວ່າໂຕໃດຖືກແດດແຂງແຮງນຳ ຕົ້ນແຂງເຂົ້າລາວພີ່ນ້ອງເອີຍ. ສຸກສ່ຳກັນເບິດເລີຍພີ່ນ້ອງ. ໂອ້ໂຕ ເປັນເຂົ້າດໍເບິດເລີຍບໍອັນນີ້. ກ່ຽວນີ້ ເຮົາມັນຕ້ອງກ່ຽວແບບວ່າແລ້ວມື້ດຽວໄດ໋ນີ້ນະ ສອງສາມມື້ເນາະ ສອງສາມມື້ໃຫ້ມັນແລ້ວເລີຍເຂົ້ານີ້ພີ່ນ້ອງ. ໂອ້ ສຸກສະເໝີເລີຍ ບໍ່ມີເຂົ້າງັນເລີຍເນາະ. ໃສ່ເຂົ້າແບບດຽວກັນເລີຍພີ່ນ້ອງ ຖ້າມັນສຸກ ສຸກພ້ອມກັນເລີຍເດ້ນີ້ ກ່ຽວພ້ອມກັນເລີຍ ກ່ຽວບໍ່ທັນກໍແມ່ນເຂົ້າກ້ອຍ ເຂົ້າຮ່ວງ ລົ້ມ ກົກມັນຕາຍເດ້ພີ່ນ້ອງ. ໂອ້ ໂຕ ພີ່ນ້ອງເອີຍ ຝົນຕົກເຊົ້ານີ້ກໍໄດ້ເນາະ ພາຍຸຍັງບໍ່ເບິດເດີພີ່ນ້ອງເອີຍ. ໂອ້ ເປັນທິດເລີຍພີ່ນ້ອງເອີຍ ສຸດສາຍ ສຸດສາຍວ່າຊັ້ນ. ໂຕ ຢູ່ແບບນີ້ເນາະພີ່ນ້ອງ ກະມ່ວນໄປອີກຢ່າງໄດ໋ພີ່ນ້ອງເນາະ ສຳລັບຄອບຄົວອ້າຍດອນພີ່ນ້ອງເອີຍເນາະ. ທາງອ້າຍດອນເພິ່ນພຸ້ນ ມີໝູ ມີງົວ ເປັດ ໄກ່ພີ່ນ້ອງເອີຍ ແບບວ່າທຳມະຊາດ ຊີວິດພໍພຽງພີ່ນ້ອງເອີຍ. ແບບບໍ່ຫາຫຍັງມາກມາຍ ບໍ່ຫຼູບໍ່ຫຼາເນາະ ອ້າຍດອນລາວກໍຢູ່ຜູ້ດຽວແດ່ຫັ້ນນະ ກະລາວໄດ້ກະຕ໊ອບຊ່ຳນີ້ກໍຖືວ່າ ໂອ້ ຄັກຢູ່ໄດ໋ພີ່ນ້ອງເອີຍ. ລາວກໍເປັນຄົນຂະຫຍັນ ອ້າຍດອນລາວກໍໄດ້ ແບບວ່າລາວເຮັດວຽກນີ້ ຕ້ອງໃຫ້ມັນສຳເລັດມື້ດຽວເລີຍ ລາວເຮັດພີ່ນ້ອງ. ປາດ ຕ້ອງຂະມຸກຂະມຸມຄັກອີ່ຫຼີ ເຮັດວຽກເຂົາເອີ້ນຫຼອນໜ້າທີ່ເນາະ ເຮັດວຽກຫຼອນໜ້າທີ່ເລີຍພີ່ນ້ອງເອີຍ. ແຕ່ໃນໃຈກໍຢາກໄດ້ໂຊລາເຊວເນາະພີ່ນ້ອງ ຈັກແຜ່ນສອງແຜ່ນມາໃຫ້ເພິ່ນໃຊ້ ໃຊ້ໄຟວ່າຊັ້ນຊະ ພໍໄດ້ສາກໂທລະສັບ ຫົວໂຄມ ເວລາລາວຫາຢູ່ຫາກິນເນາະ ການກົບການຂຽດໃສ່ເບັດພີ່ນ້ອງ ລາວກໍບໍ່ໄດ້ທ່ຽວເມືອບ້ານດຸ ບໍ່ເປືອງນ້ຳມັນພີ່ນ້ອງເນາະ ແລ້ວກໍມັນສະດວກສະບາຍ ເວລາຝົນຕົກມັນກໍເຂົ້າມາຍາກວ່າຊັ້ນຊະ. ແລ້ວບັດນີ້ກະຖ້າສົມມຸດວ່າຢາກໃຊ້ເຄື່ອງມື ມີໄຟຟ້າໃຊ້ໃນຕົວເນາະພີ່ນ້ອງ ກະໃຊ້ງານໄດ້ເລີຍວ່າຊັ້ນຊະ. ກໍຖືວ່າໄດ້ເລື່ອງເດ້ພີ່ນ້ອງເອີຍເນາະ. ສຳລັບອ້າຍດອນເນາະພີ່ນ້ອງ ຖ້າວ່າລາວໄດ້ເຄື່ອງມືບໍ່ ລາວໄດ້ເຄື່ອງທຳມາຫາກິນ ກະທາງອ້າຍດອນກະ ຊີວິດລາວກະອາດຈະດີຂຶ້ນວ່າຊັ້ນຊະເນາະ ເພາະວ່າລາວເປັນຄົນດຸຄົນໝັ່ນ ເພາະວ່າທຸກສິ່ງທຸກຢ່າງລາວກະພໍແກ້ໄຂເຮັດໄດ້ຢູ່ເນາະ ຄືເລື່ອງກະຕຸບກະແຕັບລາວກະຕອກແຕກໄດ້ຢູ່ ເຮັດນັ້ນເຮັດນີ້ ເຮັດຮົ້ວເຮັດສວນ ເຮັດຄອກໄກ່ ລາວບໍ່ເຄີຍເຮັດຈັກເທື່ອ ແຕ່ວ່າລາວກໍເຮັດໄດ້ພີ່ນ້ອງ ລາວສາມາດເຮັດໄດ້ ແກ້ໄຂໄດ້ເນາະ ເຖິງວ່າຊິບໍ່ງາມ ແຕ່ກໍເຮັດ 70-80% ນີ້ກໍຖືວ່າໂອເຄຢູ່ໄດ໋ພີ່ນ້ອງເອີຍເນາະ. ເບິ່ງລາວການລາວເຮັດລາວທຳ ຂະໜາດບ່າວນ້ອຍຍັງບໍ່ເປັນທໍ່ລາວເດ້ພີ່ນ້ອງເອີຍເນາະ. ອ້າຍດອນລາວກໍເກັ່ງຢູ່ໄດ໋. ນັ້ນແຫຼະພີ່ນ້ອງ ເກັ່ງຄົນລະດ້ານເນາະ. ບໍ່ມີໃຜເກັ່ງເບິດທຸກດ້ານພີ່ນ້ອງ ຄົນບົນໂລກນີ້ເນາະ ເໜືອຟ້າຍັງມີຟ້າພີ່ນ້ອງເອີຍ. ກະຄວາມຮູ້ນີ້ຍັງບໍ່ສຸດພີ່ນ້ອງເນາະ ຍິ່ງຮູ້ເທົ່າໃດຍິ່ງດີພີ່ນ້ອງເອີຍ. ຄວາມຮູ້ນີ້ກໍໄດ້ ມັນກະບໍ່ເຈາະຈົງພີ່ນ້ອງເນາະ. ໂອ້ ຜັກຫອມເປລາວກະຄັກອີ່ຫຼີນີ້ເນາະ. ທາງອ້າຍດອນລາວເອົາໄປປູກແລ້ວບໍ່ ຫຼືວ່າຈັ່ງໃດເນາະ? ຜັກຫອມເປ ຜັກຊີໃບເລື່ອຍຫັ້ນແຫຼະພີ່ນ້ອງເອີຍ ພາສາບ້ານເຮົາເນາະ. ຕອນນີ້ກະທາງອ້າຍລາວກະຍັງບໍ່ທັນໄດ້ມາເນາະ ແຕ່ບ້ານ ອາດຈະຄາວຽກຄາງານລາວກໍໄດ້ ເພື່ອລາວອອກມາໄດ້ ມີລູກມີຫຼານລາວກໍໄດ້ຍາກລູກຍາກຫຼານ. ກະອ້າຍດອນກໍມາຢູ່ນຳລາວກໍຫຼາຍປີເຕີບເນາະ ຄືວ່າຫຼັງສຸດທ້າຍພີ່ນ້ອງ ແຕ່ລະບ່ອນລາວກໍໄປຢູ່ເນາະ ໄປຢູ່ທົ່ວທີບທົ່ວແດນລາວກໍໄດ້ ພໍ່ແມ່ບໍ່ມີ ພີ່ນ້ອງບໍ່ມີ ມາຢູ່ນຳຄົນລາວກໍໄດ້ເນາະ ຖ້າວ່າລາວບໍ່ດຸ ກະບໍ່ວ່າແຕ່ໃຜດອກພີ່ນ້ອງ ຖ້າວ່າຢູ່ນຳຄົນນີ້ ຖ້າເຮົາຂີ້ຄ້ານ ເຮົາບໍ່ເຮັດວຽກເຮັດງານ ເພິ່ນກໍບໍ່ໃຫ້ຢູ່ ກໍບໍ່ຕິເພິ່ນໃດພີ່ນ້ອງເອີຍ ຢູ່ນຳຄົນນີ້ເນາະ ເຮົາຕ້ອງດຸຕ້ອງໝັ່ນໃດພີ່ນ້ອງເອີຍ ຈັ່ງຊັ້ນລະບໍ່ໄດ້ ບໍ່ວ່າໃຜກໍຕາມພີ່ນ້ອງ ຖ້າໄປຢູ່ນຳຄົນນີ້ ຖ້າໄປຢູ່ນີ້ ໂອ້ ຕ້ອງໄດ້ເຮັດວຽກໃດພີ່ນ້ອງ ຖ້າບໍ່ເຮັດວຽກນີ້ ເພິ່ນໄລ່ໜີກໍບໍ່ໄດ້ຕິເພິ່ນໃດ ໄປພີ່ນ້ອງກໍບໍ່ແມ່ນ ໃຜກໍບໍ່ແມ່ນເນາະ ຖ້າວ່າໄປນອນກິນນີ້ ຂະໜາດລູກຫຼານເພິ່ນຍັງພໍແຮງລະນາ ໝາຍຄວາມວ່າ ກໍບໍ່ຕິພີ່ນ້ອງເອີຍ ກໍຄືອ້າຍດອນເພິ່ນກໍຄືວ່າດຸເນາະ ຖືວ່າຢູ່ໄດ້ພີ່ນ້ອງເອີຍ ສຸດຍອດ ສຸດຍອດພີ່ນ້ອງເອີຍ ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍມື້ນີ້ມາອັບເດດທາງອ້າຍດອນເພິ່ນກໍໄດ້ເຮັດກະເທີບອອກມາກໍສາມສີ່ບ່ອນ ກໍອອກມາກໍໃຫຍ່ພໍສົມຄວນເດ້ພີ່ນ້ອງເອີຍ ໄວ້ເຄື່ອງໄວ້ຂອງເນາະ ຖືວ່າໂອເຄໄດ້ເລື່ອງພີ່ນ້ອງເອີຍ ໂອເຄຊະພີ່ນ້ອງ ພົບພໍ້ກັນ EP ໜ້າ ສຳລັບ EP ນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.